ທັກທາຍສະບາຍດີເດີພີ່ນ້ອງ. ໂອ້ຍ ສຽງຄືປານໃດຊິມາເດ້. ສະບາຍດີຕອນເຊົ້າໆເດີພີ່ນ້ອງ. ຝົນຕົກ ຕົກກໍບໍ່ແຮງພີ່ນ້ອງເອີຍ. ໄດ້ຍິນແຕ່ສຽງອັນຟ້າດັງ ຟ້າແຕກຕຶມໆ ຫັ້ນ ຈັກຕົກແຮງຢູ່ທາງໃດ ແຕ່ວ່າບ້ານນ້ອງມາຍຕົກບໍ່ແຮງພີ່ນ້ອງ. ວ່າຊິນອນກໍຄັກ ນອນຈົນຕາໂປພີ່ນ້ອງເອີຍ ນອນກໍບໍ່ຫຼັບ. ສຽງຝົນຕົກມາແລ້ວກໍນອນກໍບໍ່ຫຼັບບາດນີ້. ວ່າຊິນອນຄັກໆ ເມື່ອຄືນນີ້ຈົນທ່ຽງຄືນ ຍັງບໍ່ໄດ້ນອນພີ່ນ້ອງເອີຍ. ໂອ້ຍ ບ່ວງກໍຝົນຮຳຢູ່ຫັ້ນເລີຍ ປາມັນຮຳຢູ່ຫັ້ນເລີຍ. ບາດນີ້ຍັງບໍ່ໄດ້ເກັບພີ່ນ້ອງເອີຍ ເກັບບໍ່ທັນ. ເມື່ອຍນະ ມາແຕ່ສົ່ງເຂີຍວານນີ້ກໍຈົນບ່າຍ ມາແລ້ວກໍພາກັນເຮັດນັ້ນເຮັດນີ້ ກໍພາກັນຄ່ຳພີ່ນ້ອງເອີຍ. ຍັງບໍ່ໄດ້ມ້ຽນບໍ່ໄດ້ມັດ. ຕອນນີ້ມືດ ຝົນມືດມາແຕ່ທາງຝັ່ງໄທພີ່ນ້ອງ. ແຕ່ວ່າທາງນີ້ຫັ້ນຕົກບໍ່ແຮງດອກ ຕົກຄ່ອຍໆໜຶ່ງ. ເປັນຫວັດເປັນໄອພີ່ນ້ອງ ເອົາຮ້ອນໄປເບິດນຳໜ້ານີ້ພີ່ນ້ອງເອີຍ ຈັກເປັນແບບໃດ. ເອົາຮ້ອນໜ້າ ເອົາຮ້ອນຕາ. ຮູ້ສຶກວ່າເປັນໄຂ້ເປັນໜາວຈັ່ງໃດບໍ່ຮູ້ພີ່ນ້ອງເອີຍ. ເອົາຮ້ອນໄປເບິດ ເປັນແຫມໜ້າພີ່ນ້ອງເອີຍ ເປັນແຫມໄປເບິດເລີຍໜ້າ. ຕົກກໍບໍ່ແຮງພີ່ນ້ອງເອີຍ ຝົນຢູ່ບ້ານນ້ອງມາຍຫະ ພໍແຕ່ໄຫຼສາຍຄານີ້ເດ້. ສັ່ງຫີນສັ່ງຊາຍມາວ່າຊິເທຂ້າງບ້ານ ເທບໍ່ທັນພີ່ນ້ອງເອີຍ. ພໍດີເຮົາຄາຈັດງານດອງຫຼານ ກໍເລີຍໂຈະກ່ອນ. ບ່າວເຕ້ຍມາແຕ່ງານພຸ້ນແຫຼະບາດນີ້. ວິດງານພຸ້ນແຫຼະພີ່ນ້ອງເອີຍ ໄດ້ຢູ່ພຸ້ນແຫຼະ ຈັ່ງຊິໄດ້ເທບາດນີ້. ຝົນກໍມາຮຳກ່ອນ ຮຳຂີ້ຊາຍປຽກແລ້ວບາດນີ້. ຄືໜ້ອຍກວ່າເກົ່າຫວາ ຫີນຊາຍນີ້ນະພີ່ນ້ອງ. ສັ່ງມາເຮັດຫ້ອງນ້ຳປີແລ້ວນີ້ ຄືຈັ່ງບັກໃຫຍ່ ຄືຈັ່ງລົດບັກໃຫຍ່. ອັນນີ້ກໍຄືນ້ອຍໆໜຶ່ງ. ໂອ້ຍ ສຽງກໍໄດ້. ອັນນີ້ຄືວ່ານ້ອຍເຂົ້າ ນ້ອຍເຂົ້າເນາະພີ່ນ້ອງ. ມືດໄປເບິດພີ່ນ້ອງເອີຍ. ຫາກແຕ່ວ່າມັນກໍຊິຕົກຢູ່ບ່ອນອື່ນພຸ້ນແຫຼະແຮງຫັ້ນນະ ແຕ່ຢູ່ບ້ານນ້ອງມາຍນະມັນຕົກບໍ່ແຮງ ມືດຄຶ້ມ. ໜ່ວຍໝາກບວບນ້ອງມາຍ ຂ້າງນັ້ນຍັງຫຼາຍໜ່ວຍພີ່ນ້ອງເອີຍ. ນ້ອງມາຍບໍ່ໄດ້ປິດໄວ້. ຂ້າງນະບັກຫຼາຍໆໜ່ວຍໜຶ່ງ ໂອນໂຕດເອດເຕັດ ເອີ ແຕ່ໜ່ວຍໃຫຍ່ໆ ພີ່ນ້ອງເອີຍ. ດຽວເຮົາຊິໄປຫາກະຕ່າມາປິດໃສ່ ປິດໄວ້ພີ່ນ້ອງເອີຍ ປິດໃຫ້ພີ່ໃຫ້ນ້ອງແຖວນີ້ແຫຼະເອົາໄປກິນ. ປະໄວ້ມັນກໍຊິແກ່ ປະແກ່ຖິ້ມຫັ້ນນະ. ຫຼາຍໝາກຢູ່ຂ້າງນະ. ດຽວນ້ອງມາຍຊິໄປເກັບພີ່ນ້ອງ ໄປຫາຄຸຫາກະຕ່າມາໃສ່ກ່ອນ. ໂອ້ຍ ເປັນຫວັດເປັນໄອນີ້ກໍເມື່ອຍ. ນີ້ນ້ອງມາຍຊິເທອັນນີ້ແຫຼະພີ່ນ້ອງເອີຍ ຍັງບໍ່ໄດ້ເທ ເທຂ້າງນີ້ ເອົາດິນເຂົ້າແຈບແລ້ວແຫຼະ. ນີ້ສອງບ່ອນພຸ້ນ ສາມທັງຄົວພີ່ນ້ອງ. ເບ້ຍດອກໄມ້ ບ່າວເຕ້ຍຫວ່ານເບ້ຍດອກໄມ້ງາມໆ ພີ່ນ້ອງເອີຍ. ນີ້ເດ້ ປູກບໍ່ເບິດ ນ້ອງມາຍປູກໃສ່ຂ້າງຮົ້ວນີ້ ປູກກະປູກຍັງບໍ່ເບິດ ງາມແຫຼະ. ເດ້ ກຳລັງຊິອອກດອກພີ່ນ້ອງ. ນີ້ອອກດອກແລ້ວ ປູກບັງຮົ້ວໄວ້ຍາມຝົນ. ເມື່ອຄືນນີ້ພີ່ນ້ອງ 11 ໂມງ ນ້ອງມາຍໄດ້ຍິນສຽງຄົນມາຕ່ອຍບັກມ່ວງກົກນີ້. ຈັກຊິແມ່ນຜູ້ໃດ ບໍ່ໄດ້ລຸກມາເບິ່ງ ເພາະວ່າມັນເດິກແລ້ວນະ ເພາະວ່າມັນໃກ້ຊິທ່ຽງແລ້ວເດ້. ສຽງແລ່ນຕັບໆໆໆມາປ່ອງນີ້ແຫຼະ ນີ້ເດ້. ເຫັນແຕ່ຮອຍໝາກມ່ວງເຫ່ຍໄປເລາະຮົ້ວນ້ອງມາຍນີ້ ຄືຊິມາປ່ອງນີ້ແຫຼະຄົນ. ຈັກຜູ້ໃດມາຕ່ອຍມາພາດບຸນີ້. ໝາກໃນລຸ່ມນັ້ນກໍຍັງກອງຢູ່ພີ່ນ້ອງເອີຍ ເກັບບໍ່ເບິດ. ຈັກຊິເປັນຜູ້ໃດ ໄດ້ຍິນແຕ່ສຽງ ແຕ່ວ່ານ້ອງມາຍກໍບໍ່ໄດ້ລຸກມາເບິ່ງ ເພາະວ່າຢູ່ກັບນ້ອງພອນສອງຄົນພີ່ນ້ອງເອີຍ. ລຸກມາເບິ່ງກໍຢ້ານ ມັນເດິກແລ້ວເດ້ 11 12 ໂມງແລ້ວແຫຼະ ໄດ້ຍິນສຽງ ໄດ້ຍິນແຕ່ສຽງຍ່າງຄວັບ ຄວັບ ຄວັບ. ແຕ່ວ່ານ້ອງມາຍບໍ່ໄດ້ລຸກມາເບິ່ງ ເພາະວ່າມັນເດິກແລ້ວນະ ບໍ່ກ້າລຸກມາເບິ່ງ. ຢາກໄດ້ກໍຄືບໍ່ມາຂໍເອົາກາງເວັນເນາະພີ່ນ້ອງ ມາຫາລັກກັນ ລັກຕົວະ. ໄດ້ຍິນແຕ່ສຽງຄວບໆ ໄດ້ຍິນແຕ່ຕ່ອຍຄວບໆຢູ່ ບໍ່ເຫັນໜ້າດອກ. ມັນຊິລຸກມາເບິ່ງ ມັນກໍໃກ້ຊິທ່ຽງຄືນແລ້ວ ນ້ອງມາຍກໍຢ້ານ ເພາະວ່າບ່າວເຕ້ຍບໍ່ຢູ່. ຄົນກໍນອນເບິດແລ້ວຫັ້ນນະ ນ້ອງມາຍກໍເລີຍບໍ່ໄດ້ເຂົ້າ ນ້ອງມາຍກໍເລີຍບໍ່ໄດ້ອອກມາເບິ່ງພີ່ນ້ອງເອີຍ. ຈັກຊິແມ່ນຜູ້ໃດມາເອົາ. ຢາກໄດ້ກໍມາຂໍເອົາກາງເວັນກໍໄດ້ ບໍ່ໄດ້ຫວງສ່ຳໝາກມ່ວງນະພີ່ນ້ອງເອີຍ. ສ່ຳວ່າມາລັກກັນແລ້ວນີ້ນະ ໄດ້ຍິນແຕ່ສຽງຄວາບໆຢູ່. ຄັນເຂົາຊິມາລັກແນວອື່ນກໍຄືຊິບໍ່ກ້າອອກມາ ບໍ່ກ້າເປີດປະຕູອອກມາດອກພີ່ນ້ອງເອີຍ. ຢູ່ຜູ້ດຽວ ສ່ຳຢູ່ຜູ້ດຽວ ນ້ອງພອນກໍຊິຮູ້ຈັກອີ່ຫຍັງນ້ອຍໆເນາະ. ຄັນເຂົາມາລັກເອົາແນວອື່ນກໍຄືຊິລັກເອົາເບິດແຫຼະ ບໍ່ກ້າໄຂຕູ້ອອກມາ ບໍ່ມີຜູ້ຢູ່. ຜູ້ໃດກໍນອນເບິດ ເອື້ອຍນ້ອງກໍນອນເບິດຫັ້ນນະ. ຈະແມ່ນສາດໝາກບວບໜ່ວຍໃຫຍ່ພີ່ນ້ອງ ກິນຕະຫຼອດ ເບິດແລ້ງເບິດຝົນ ນີ້ຍັງເປັນຢູ່. ໄອ້ຕົວໜ່ວຍໃຫຍ່ໆ ແຕ່ສະອອນນະ ເຕັມຊາມເລີຍພີ່ນ້ອງເອີຍ. ເກັບໄວ້ຢ້ານມັນແກ່ ຜູ້ໃດຢາກກະເອົາໄປກິນຫັ້ນນະ ເອົາໄປໃສ່ແກງຫຍັງດີ. ເຕັມກະຊາມ ມີແຕ່ໜ່ວຍໃຫຍ່ໆ ເປັນຕະຫຼອດພີ່ນ້ອງເອີຍ. ແຕ່ສະອອນ ໜ່ວຍບັກໃຫຍ່ ບັກໃຫຍ່. ໂອ້ຍ ເມື່ອຍນຳສຽງນີ້ເດ້. ນີ້ ແຕ່ໜ່ວຍງາມໆ ບໍ່ໄດ້ແມງ ບໍ່ໄດ້ຫຍັງພີ່ນ້ອງເອີຍ ປອດສານພິດ ເພາະວ່າເຮົາປູກເອງ ເຮົາບໍ່ໄດ້ສີດຢາ ບໍ່ໄດ້ສີດອີ່ຫຍັງເລີຍນະ ມັນເປັນທຳມະຊາດ ມີແຕ່ເຮົາຫົດນ້ຳກັບໃສ່ຝຸ່ນຄອກເຮົາເອງພີ່ນ້ອງເອີຍ. ເຮົາບໍ່ໄດ້ໃສ່ຢ່າງອື່ນ ເຮົາບໍ່ໄດ້ໃສ່ຝຸ່ນ ເຮົາບໍ່ໄດ້ສີດຢາ ບໍ່ໄດ້ສີດຫຍັງ ຄືເຂົາເຈົ້າປູກຂາຍ. ຄັນເຂົາເຈົ້າປູກຂາຍ ເຂົາເຈົ້າຊິໃສ່ຢາຫັ້ນເດ້ພີ່ນ້ອງ. ແຕ່ວ່າອັນນີ້ເຮົາປູກກິນເອງ ເຮົາປູກທຳມະຊາດ ນີ້ ປອດສານພິດ ອາຫານບ້ານເຮົາແບບບ້ານໆຫັ້ນນະພີ່ນ້ອງ. ເຮົາກໍບໍ່ຕ້ອງໄປໃສ່ຢາ ບໍ່ຕ້ອງໄປໃສ່ເຄມີມັນ ເຮົາປູກກິນເອງເຮົາຫັ້ນເດ້. ຜັກຫຍ້າຂ້າຫຸ່ນອີ່ຫຍັງຄືກັນ ເຮົາບໍ່ໄດ້ໃສ່ຝຸ່ນ ເຮົາໃສ່ແຕ່ຝຸ່ນຄອກເຮົາເອງ ຈູດແລ້ວກະເອົາມາມອດນ້ຳ ແລ້ວກະເຮົາໃສ່ເດ້ພີ່ນ້ອງ. ເຮົາກໍບໍ່ໄດ້ຄ່ອຍກິນເຄມີ ຄັນເຮົາຊື້ກິນຂອງຕະຫຼາດຫຼາຍກໍ ຄືວ່າແຫຼະ ຝຸ່ນ ຜັກກໍຊື້ມາໄດ້ມື້ດຽວກໍເປື່ອຍຖິ້ມ ແບບວ່າເຂົາໃສ່ຝຸ່ນຫຼາຍນະ ບໍ່ຄືບ້ານເຮົາ. ບ້ານເຮົາຍັງວ່າເຮົາໃສ່ຂອງທຳມະຊາດ ຄືແບບນີ້ ປອດສານພິດ ບໍ່ໄດ້ແມງ ບໍ່ໄດ້ຫຍັງພີ່ນ້ອງເອີຍ. ງາມ ໝາກບວບຫະເດ້ ບໍ່ໄດ້ມີແມງ ບໍ່ໄດ້ມີແປ້ວຈັກທີເລີຍ ງາມຂະໜາດ. ມາເດີ ຜູ້ໃດຢາກ ຜູ້ໃດຢາກຂອງປອດສານພິດ ຂອງສົດ ມາຫານ້ອງມາຍໄດ້ເດີພີ່ນ້ອງ. ສຽງບໍ່ມີ ການງານກໍບໍ່ໄດ້ໄປນຳໝູ່ ໝູ່ໄດ້ເງິນແຊວໆເດືອນນີ້ພີ່ນ້ອງເອີຍ. ແຕ່ນ້ອງມາຍນະຟ້າວເບິດເລີຍ ຍົກເລີກງານເບິດເລີຍ ບໍ່ໄດ້ຈັກກີບບາດນີ້ ບໍ່ໄດ້ພໍບາດພີ່ນ້ອງເອີຍ. ໄດ້ແຕ່ເກັບໝາກບວບ ໄດ້ແຕ່ເກັບໝາກບວບຢູ່ເຮືອນ ກັບເກັບຫົວຜັກ. ດຽວຈັກໜ້ອຍຊິໄປເກັບຫົວຜັກໄວ້ ຝົນຕົກມາພີ່ນ້ອງເອີຍ ຫົວມັນຊິເປື່ອຍ ມັນຊິເນົ່າ. ໃນນານກໍຍັງບໍ່ທັນໄດ້ກົ່ນເບິດພີ່ນ້ອງ. ໂອເຄນະຈ້າພີ່ນ້ອງ ມານີ້ກໍນ້ອງມາຍຂໍຈົບຄລິບໄວ້ສາກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມຊ່ອງນ້ອງມາຍ Official. ສະບາຍດີຈ້າພີ່ນ້ອງ.